ສະບາຍດີທຸກຄົນ ຫຼືວ່າສະຫວັດດີນະຄັບທຸກຄົນ ນັ້ນແຫຼະເນາະພີ່ນ້ອງເອີຍ. ມື້ນີ້ບ່າວວຽງກໍຊິມາເຮັດກ້ອຍເນື້ອເດີທຸກຄົນເອີຍ, ກ້ອຍເນື້ອແຊບໆນຳກັນຈັກບາດເນາະ. ໃຜແດ່ທຸກຄົນເອີຍທີ່ວ່າມັກກ້ອຍເນື້ອ ຫຼືວ່າມັກກິນລາບເນື້ອອີ່ຫຍັງປະມານນີ້ນະທຸກຄົນ. ສ່ວນໂຕບ່າວວຽງນີ້ ໂອ້ຍ ທຸກຄົນເອີຍ ມັກກິນພວກເນື້ອ ພວກກ້ອຍ ພວກອັນນີ້ນະ ແຊບນະທຸກຄົນເອີຍ. ສ່ວນໂຕບ່າວວຽງນີ້ມັກ ມັກ ມັກເນາະ. ອັນນີ້ເນື້ອນີ້ກໍຊິຊື້ມາຈາກຕະຫຼາດເດີທຸກຄົນເອີຍ, ຊື້ມາຈາກຕະຫຼາດແຫ່ງໜຶ່ງເດີ. ອັນນີ້ກໍໄດ້ຊື້ມາກໍຊິຢູ່ 200 ບາດນີ້ແຫຼະທຸກຄົນເອີຍ. ຊື້ມາກໍໄດ້ຫຼາຍຢູ່ໄດ໋ທຸກຄົນເອີຍ, ເພາະວ່າເນື້ອເພິ່ນນີ້ກໍ ໂອ້ຍ ສົດໆໄດ໋ທຸກຄົນເອີຍ. ເຂົ້າຂົ້ວທີ່ບ່າວວຽງໃສ່ລົງໄປນີ້ ເຂົ້າຂົ້ວຊິເປັນເຂົ້າຂົ້ວບ່າວວຽງຂົ້ວເອງເດີທຸກຄົນເອີຍ, ດຳໆໄດ໋ທຸກຄົນເອີຍ. ເພາະວ່າຫຍັງ? ເພາະວ່າເຮົາຂົ້ວດຳໆນີ້ ຄືມັນຫອມໄດ໋ທຸກຄົນເອີຍ, ກິ່ນມັນນີ້ ໂອ້ຍ ຫອມຄັກຄືຫຍັງນີ້ທຸກຄົນເອີຍ. ຖ້າເກີດວ່າເຮົາໄປຊື້ເຂົາມານີ້ ເຂົ້າຂົ້ວເຂົາກໍຊິມີຂາຍຢູ່ໄດ໋ທຸກຄົນເອີຍ ຕາມຕະຫຼາດເນາະ, ແຕ່ວ່າມັນຊິບໍ່ຫອມຄືເຮົາເຮັດເອງໄດ໋ທຸກຄົນເອີຍ. ເຮົາເຮັດເອງ ຫຼືວ່າເຮົາຂົ້ວເອງນີ້ ໂອ້ຍ ກິ່ນນີ້ຫອມຄັກໄດ໋ທຸກຄົນເອີຍ. ສ່ວນໂຕບ່າວວຽງນີ້ກໍມັກໄດ໋ທຸກຄົນເອີຍ, ມັກກິນກ້ອຍ ມັກກິນລາບເນາະ. ໂອ້ ທຸກຄົນເອີຍ ຖ້າເກີດວ່າໄດ້ກິນກ້ອຍ ຫຼືວ່າໄດ້ກິນລາບນີ້ ເອີຍ ມີແຮງ ຫຼືວ່າດີໃຈໄດ໋ທຸກຄົນເອີຍ. ເປັນສິ່ງໜຶ່ງທີ່ວ່າມັກແຮງໄດ໋ ມັກກິນພວກເນື້ອພວກກ້ອຍນີ້. ທຸກຄົນກໍເປັນຄືບ່າວວຽງຢູ່ບໍ່ທຸກຄົນເອີຍ? ແຕ່ຖ້າເກີດວ່າໄປກິນໝູກະທະ ຫຼືວ່າໄປກິນຊາບູນີ້ ບ່າວວຽງກໍບໍ່ຄ່ອຍປານໃດພີ່ນ້ອງເອີຍ, ບໍ່ຄ່ອຍຢາກປານໃດເນາະ. ແຕ່ຖ້າເກີດວ່າໄປກິນໝູກະທະນີ້ ບ່າວວຽງຢາກຢູ່ສິ່ງໜຶ່ງ ກໍຄືກຸ້ງໄດ໋ທຸກຄົນເອີຍ. ໄດ້ກິນກຸ້ງກໍ ໂອ້ຍ ແຊບຢູ່ໄດ໋ທຸກຄົນເອີຍ. ແຕ່ຖ້າເກີດວ່າເຮົາໄປກິນເນື້ອໝູ ຫຼືວ່າໝູຍ່າງອີ່ຫຍັງປະມານນີ້ ເຮົາບໍ່ຄ່ອຍຢາກໄດ໋ທຸກຄົນເອີຍ. ສ່ວນໂຕບ່າວວຽງນີ້ບໍ່ຄ່ອຍຢາກກິນໝູທຸກຄົນເອີຍ. ຖ້າເກີດວ່າເປັນພວກເນື້ອເປັນຫຍັງກໍພໍກິນໄດ້ຢູ່ທຸກຄົນເອີຍ. ສ່ວນມາກຖ້າເກີດວ່າໄປກິນຊາບູ ຫຼືວ່າໄປກິນໝູກະທະນີ້ ບ່າວວຽງກໍຊິເນັ້ນກຸ້ງໄວ້ກ່ອນໄດ໋ທຸກຄົນເອີຍ. ສ່ວນໂຕນີ້ມັກກິນກຸ້ງເນາະ, ຖ້າໄດ້ກິນກຸ້ງກໍຖືວ່າໂອເຄຢູ່ໄດ໋ທຸກຄົນ. ຫຼັງຈາກນັ້ນເນາະ ບ່າວວຽງກໍໄດ້ຫັ່ນຜັກທຸກຄົນເອີຍ. ຜັກທີ່ບ່າວວຽງຫັ່ນຢູ່ຕອນນີ້ກໍຊິເປັນຜັກສະລະແໜ່ເດີທຸກຄົນເອີຍ, ຜັກສະລະແໜ່ກັບຜັກແພ້ວເດີທຸກຄົນເອີຍ. ໃສ່ຜັກແພ້ວນີ້ກໍຄືຫອມຄັກແທ້ໃດ໋ທຸກຄົນເອີຍ. ສ່ວນຜັກທີ່ຢູ່ໃນຈານນັ້ນກໍຊິເປັນຜັກຊີກັບຕົ້ນຫອມເດີທຸກຄົນເອີຍ, ທີ່ຢູ່ໃນຈານສີຂາວໆນັ້ນເນາະ. ບ່າວວຽງໄດ້ຫັ່ນໄວ້ກ່ອນໜ້ານັ້ນແລ້ວເນາະທຸກຄົນເອີຍ. ໃສ່ຜັກນີ້ກໍຫຼາຍໆໄດ໋ທຸກຄົນເອີຍ, ກ້ອຍຂອງເຮົານີ້ ປໍ ໃສ່ຜັກຫຼາຍໆທຸກຄົນເອີຍ ມັນຈັ່ງຫອມເນາະ. ໃສ່ຜັກຫຼາຍມັນກໍຫອມໄດ໋ທຸກຄົນເອີຍ, ຫອມຄັກຫອມແນ່. ແລ້ວກໍເນື້ອເຮົານີ້ກໍຊິຫຼາຍອີກໄດ໋ທຸກຄົນເອີຍ. ຖ້າເກີດວ່າເຮົາໃສ່ຜັກຫຼາຍເນາະ ມັນກໍຈະເພີ່ມເນື້ອເຂົ້າໄປອີກ. ໂອ້ຍ ຫຼາຍທຸກຄົນເອີຍ, ກິນຢູ່ປະມານສອງເຖິງສາມຄົນນີ້ກໍ ຫ້ວຍ ບໍ່ຢາກເບິດພຸ້ນແຫຼະທຸກຄົນເອີຍ. ຜັກທີ່ເຮົາຫັ່ນຮຽບຮ້ອຍແລ້ວທຸກຄົນເອີຍ ໃສ່ລົງໄປເລີຍທຸກຄົນ. ຜັກທີ່ວ່າຢູ່ໃນຈານນັ້ນກໍຈະມີຜັກຊີກັບຕົ້ນຫອມ ຫຼືວ່າຂ່າເນາະທຸກຄົນເອີຍ. ບ່າວວຽງໄດ້ໃສ່ຂ່ານຳເດີທຸກຄົນເອີຍ, ໃສ່ຂ່າເນາະ. ບ່າວວຽງກໍໄດ້ຊອຍຂ່າເປັນຕອນນ້ອຍໆເນາະ, ຊອຍເປັນລູກເຕົານ້ອຍໆເອີຍ, ໃສ່ຂ່າລົງໄປໃຫ້ມັນຫອມທຸກຄົນເອີຍ. ແລ້ວກໍດັບຄວາມຄາວອີກໄດ໋ທຸກຄົນເອີຍ. ຂ່ານີ້ເຮົາໃສ່ລົງໄປນີ້ມັນຊິດັບຄວາມຄາວໄດ້ດີເດ້ທຸກຄົນເອີຍ. ປາໂທ້ ທຸກຄົນເອີຍ. ຫຼັງຈາກນັ້ນບ່າວວຽງກໍຊິຄົນໆປະມານນີ້ແຫຼະທຸກຄົນເອີຍ ໃຫ້ມັນເຂົ້າກັນເນາະ. ບາງຄົນເຂົາເຮັດເຂົາກໍຊິບໍ່ໃສ່ຂ່າໄດ໋ທຸກຄົນເອີຍ, ບາງຄົນເຂົາເຮັດເຂົາກໍໃສ່ຂ່າເນາະ. ແຕ່ລະຄົນກໍຄືວ່າຫັ້ນແຫຼະທຸກຄົນເອີຍ ມັກບໍ່ຄືກັນເນາະ, ແຕ່ລະຄົນກໍກິນຄົນລະແບບເນາະ. ບ່າວວຽງ ສ່ວນໂຕບ່າວວຽງນີ້ກໍຊິມັກຂົມໆເດ້ທຸກຄົນເອີຍ. ໃສ່ບີນີ້ ໃສ່ຊິຫຼາຍໆແດ່ທຸກຄົນເອີຍ, ໃສ່ບີຂົມໆລົງໄປໄດ໋ທຸກຄົນເອີຍ ມັນຈັ່ງແຊບ. ຂົມບໍ່ຂົມທຸກຄົນເອີຍ, ບາງມື້ນ້ອງມາກິນນຳນ້ອງ ເຊັ່ນວ່າ ໂອ້ຍ ຄືເຮັດຂົມແທ້ອ້າຍເອີຍ. ສ່ວນໂຕອ້າຍເພິ່ນມັກຂົມເດ້ທຸກຄົນເອີຍ. ໂອ້ຍ ນີ້ທຸກຄົນເອີຍ ມາໆໆ ກິນເຂົ້ານຳກັນທຸກຄົນເອີຍ. ອັນນີ້ກໍຊິເປັນເຂົ້າຫຸງເດີທຸກຄົນເອີຍ, ເຂົ້າຫຸງ ຫຼືວ່າເຂົ້າຈ້າວຫັ້ນແຫຼະທຸກຄົນເອີຍເນາະ ທີ່ວ່າຄົນໄທເພິ່ນລຽບເນາະ. ນີ້ແຫຼະທຸກຄົນເອີຍ, ເຂົ້ານີ້ບ່າວວຽງກໍນຳມາຈາກຮ້ານເດີທຸກຄົນເອີຍ. ເຂົ້ານີ້ມັນກໍຊິເຫຼືອຂາຍນັ້ນເອງທຸກຄົນເອີຍ, ເຫຼືອຂາຍນີ້ເພິ່ນກໍໃຫ້ເອົານຳມາກິນໄດ້ທຸກຄົນເອີຍ. ບ່າວວຽງກໍຫໍ່ໃສ່ຖົງມາກິນທຸກຄົນເອີຍ. ຖ້າເກີດວ່າເຮົາບໍ່ໄດ້ຫໍ່ມາກິນນີ້ທຸກຄົນເອີຍ, ມື້ໜ້າມາເພິ່ນກໍຊິຖິ້ມໄດ໋ທຸກຄົນເອີຍ, ເພິ່ນຊິຫຸງໃໝ່ເລີຍທັນທີທຸກຄົນເອີຍ, ເພາະວ່າມັນຊິໄວ້ໃຫ້ລູກຄ້າກິນບໍ່ໄດ້ນັ້ນເອງ. ເພິ່ນຊິໄດ້ຫຸງເຂົ້າໃໝ່ເລີຍເນາະ. ມາໆໆ ທຸກຄົນເອີຍ, ແຊບໆນຳກັນກັບບ່າວວຽງເດີທຸກຄົນເອີຍ. ກິນກັບເຂົ້າຫຸງ ຫຼືວ່າເຂົ້າຈ້າວນັ້ນເອງທຸກຄົນເອີຍ, ແຊບຄືເກົ່າທຸກຄົນເອີຍ. ສ່ວນກ້ອຍບ່າວວຽງເຮັດນີ້ກໍຊິໃສ່ນ້ຳຫຼາຍແດ່ຈັກໜ້ອຍພີ່ນ້ອງເອີຍ, ເພາະວ່າສົດຄັກໆນີ້ ປາໂທ້ ນົວເດ້ພີ່ນ້ອງເອີຍ, ແຊບຂະໜາດເລີຍທຸກຄົນເອີຍ. ມາໆໆ ທຸກຄົນເອີຍ, ຄລິບນີ້ກໍຊິປະມານນີ້ເນາະທຸກຄົນ. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈບ່າວວຽງເດີທຸກຄົນ.